ວັນທີ 24 ກັນຍາ 2025 ທີ່ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມໄວໜຸ່ມໃນຂະແໜງການກະສິກຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງທຳອິດ ພາຍໃຕ້ຫົວຂໍ້ ກະສິກຳແບບອັດສະລິຍະ ແລະ ລະບົບອາຫານທີ່ທົນທານຕໍ່ກັບສະພາບອາກາດຂອງໄວໜຸ່ມ, ຖືເປັນເວທີໃຫ້ຊາວໜຸ່ມລາວມີສ່ວນຮ່ວມໃນການຫັນປ່ຽນລະບົບກະສິກຳ ແລະ ການຜະລິດອາຫານໃຫ້ມີຄວາມຍືນຍົງ, ປັບຕົວເຂົ້າກັບການປ່ຽນແປງຂອງສະພາບອາກາດໃນປັດຈຸບັນ. ກອງປະຊຸມໄວໜຸ່ມໃນຂະແໜງການກະສິກຳ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄັ້ງທຳອິດ ພາຍໃຕ້ຫົວຂໍ້ ກະສິກຳແບບອັດສະລິຍະ ແລະ ລະບົບອາຫານທີ່ທົນທານຕໍ່ກັບສະພາບອາກາດຂອງໄວໜຸ່ມ, ເຂົ້າຮ່ວມໂດຍທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານນາງ ຄະຍອງມີ ຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດປະຈຳລາວ, ພ້ອມດ້ວຍຕົວແທນຈາກອົງການສະຫະປະຊາຊາດ, ຊາວໜຸ່ມນັກສຶກສາຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສາທາລະນະລັດປະຊາຊົນຈີນ, ສາທາລະນະລັດເກົາຫຼີ ແລະ ຜູ້ປະກອບການໄວໜຸ່ມໃນຂະແໜງການກະສິກຳ. ກອງປະຊຸມຄັ້ງນີ້ເປັນເວທີອັນສຳຄັນໃຫ້ຊາວໜຸ່ມລາວ ແລະ ບັນດາປະເທດໃນພາກພື້ນ ໄດ້ມີການແລກປ່ຽນຄວາມຄິດເຫັນ ແລະ ການຈັດຕັ້ງປະຕິບັດແຜນວຽກທີ່ເພີ່ມທະວີການຮຽນຮູ້ ແລະ ເພີ່ມປະສິດທິຜົນຂອງຂໍ້ລິເລີ່ມທີ່ນຳໂດຍຊາວໜຸ່ມ, ຫັນປ່ຽນລະບົບອາຫານໃຫ້ມີຄວາມທົນທານກັບສະພາບອາກາດ, ສ້າງນະວັດຕະກຳເພື່ອຮັບຮອງກັບຄວາມທ້າທາຍ ເຊັ່ນ ການເພີ່ມຂຶ້ນຂອງຈຳນວນປະຊາກອນຂອງລາວ ທີ່ຄາດວ່າຈະເພີ່ມຂຶ້ນເປັນ 9 ລ້ານຄົນໃນປີ 2035, ພ້ອມທັງຮັບປະກັນໄດ້ຄວາມໝັ້ນຄົງດ້ານສະບຽງອາຫານ ແລະ ສິ່ງທ້າທາຍຂອງໄພພິບັດທາງທຳມະຊາດໃນແຕ່ລະໄລຍະ. ໂອກາດນີ້, ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດປະຈຳລາວ ໄດ້ຍົກໃຫ້ເຫັນເຖິງບົດບາດຂອງໄວໜຸ່ມໃນການມີສ່ວນຮ່ວມອັນສຳຄັນ ໃນການນຳໃຊ້ນະວັດຕະກຳຢ່າງມີຫົວຄິດປະດິດສ້າງ ເຂົ້າໃນຂະບວນການຫັນປ່ຽນລະບົບອາຫານ ເຂົ້າກັບການປ່ຽນແປງຂອງສະພາບອາກາດ. ໄລຍະຜ່ານມາ, ອົງການອາຫານ ແລະ ການກະເສດປະຈຳລາວ ໄດ້ເຮັດວຽກຢ່າງໃກ້ຊິດກັບລັດຖະບານ ແລະ ຄູ່ຮ່ວມງານ, ສ້າງນະວັດຕະກຳ ແລະ ມີປະສິດທິພາບທາງດ້ານກະສິກຳ, ຮັບປະກັນອາຫານທີ່ປອດໄພ, ເຂົ້າເຖິງໄດ້ສຳລັບທຸກຄົນ. ທ່ານ ໄຊນະຄອນ ອິນທະວົງ ກ່າວວ່າ, ລັດຖະບານລາວມີເປົ້າໝາຍທີ່ແນ່ນອນໃນການສົ່ງເສີມລະບົບອາຫານທີ່ຍືນຍົງ ແລະ ຊຸກຍູ້ສົ່ງເສີມໃຫ້ຊາວໜຸ່ມລາວນຳໄປຈັດຕັ້ງປະຕິບັດ. ບັນດາພາກສ່ວນທີ່ກ່ຽວຂ້ອງໄດ້ພັດທະນາ ແລະ ດຳເນີນນະໂຍບາຍໃນຫຼາຍໆດ້ານ ເພື່ອສ້າງຄວາມທົນທານຂອງລະບົບອາຫານ ແລະ ສົ່ງເສີມແບບແຜນປະຕິບັດທີ່ຍືນຍົງ. ນະໂຍບາຍເຫຼົ່ານີ້ບໍ່ແມ່ນພຽງແຕ່ຮັບຮອງຄວາມຕ້ອງການໃນປັດຈຸບັນ, ແຕ່ຍັງເປັນການກະກຽມຄວາມພ້ອມໃນການຮັບມືຄວາມທ້າທາຍທີ່ຈະເກີດຂຶ້ນໃນອະນາຄົດ.